ເບິ່ງຊ້າຍບໍ່? ອໍ ນີ້ບໍ່? ຢູ່ຂາເລີຍ ຂາເລີຍບໍ່? ອັນນີ້ມັນເປັນຢາໄປ ນ້ອງຄິດວ່າແມ່ນຫຍັງທີ່ເຮັດໃຫ້ຂາອັນນີ້? ກັນຊົນທາງໜ້າລົດລາວ. ກັນຊົນບໍ່? ແມ່ນ. ໂອ້ ກັນຊົນບໍ່? ຢ່າງມັນມາແດກກັບຂານີ້ເນາະ. ອໍ ກະແທກຂາ ກະແທກລົດຈັກກັບລົດເລີຍ. ເອີ ເພາະວ່ານ້ອງກະແຕຕົກແຕ່ລົດ. ຕົກແລ້ວ. ໂອ້ ໄປນຳລົດ ຈັກຫັກເນາະ. ກັນຊົນ. ແລ້ວນີ້ເພິ່ນວ່າໄປນຳລົດ ລະບິດໄປ ຜູ້ນັ້ນກໍຕົກອອກແຕ່ລົດນັ້ນແຫຼະ. ຜູ້ຊ້ອນທ້າຍມັນບໍ່ມີບ່ອນຈັບຢູ່ແລ້ວເນາະ ວ່າຊິ ຕ້ອງກະເດັນອອກຢູ່ແລ້ວ. ມາທາງດຽວກັນບໍ່ລົດ? ບໍ່. ເຈົ້າຈະມາ ເພິ່ນຈອດຄ້າງມື້ນີ້ນະ ເພິ່ນກໍບໍ່ທັນໄປ ບັດນີ້ເຮົາກໍມາຊື່ເລີຍ. ເອີ ມັນທາງຫົວວິດແລ້ວ ຄືເຮົາວ່າແຫຼະ ທາງທ້າຍຍັງ ເພິ່ນພຸ້ງມາ ເພິ່ນກໍໄດ້ຕຳ ທາງທ້າຍມັນກໍຖືກຄໍ. ໂອ້ ແບບວ່າລັກສະນະເພິ່ນຈະລ້ຽວໄປແບບຊີ້ເນາະ ແລ້ວພໍດີມັນຕຳກັບທ້າຍ ມັນກໍບາດແຂ້ງແງດຄືນ. ໂດຍ ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ. ພົບພໍ້ກັບບ່າວຈິດຄືເກົ່າພີ່ນ້ອງເອີຍ ຄລິບນີ້ກໍໄດ້ ມື້ນີ້ຊິພາ FC ເນາະ ຫາມາຢ້ຽມມາຢາມເນາະ ຂອງທາງນ້ອງແຕເພິ່ນ ຄືວ່າລົດຊົນເນາະ ຫຼືວ່າເກີດອຸບັດຕິເຫດໃນເລື່ອງຕາມຖະໜົນຫົນທາງນີ້ແຫຼະພີ່ນ້ອງເອີຍ. ໃນເມື່ອເຫັນແບບນັ້ນກໍ ໂອ້ຍ ອຸກໃຈນຳເນາະພີ່ນ້ອງເນາະ ເສຍໃຈນຳນ້ອງເພິ່ນຢູ່ ເລື່ອງລາວແບບນີ້ບໍ່ຢາກໃຫ້ເກີດຂຶ້ນ ແຕ່ວ່າມັນເກີດພີ່ນ້ອງເອີຍ. ມີແຕ່ວ່າເຮົາຊິພາ FC ເນາະ ມາຢ້ຽມຢາມຖາມໄຖ່ອາການເນາະ ຂອງທາງນ້ອງເພິ່ນວ່າຊິເປັນຈັ່ງໃດເນາະ. ຈັ່ງໃດກໍຂໍໃຫ້ປອດໄພເນາະ. ໄປຊັ້ນພີ່ນ້ອງເອີຍເນາະ ໄປຮັບຊົມນຳກັນພີ້ເດເນາະ ລົດບ່າວນິວເພິ່ນ ແລ້ວກະລົດບ່າວຕ້າເພິ່ນນຳແດ່ ພຸ້ນ ບ່າວແສນເພິ່ນກໍມາແລ້ວພີ່ນ້ອງເອີຍ. ໄປພີ່ນ້ອງເອີຍ ລັອກລົດກ່ອນເນາະ. ເອົາ ໄປເບິ່ງໄປຊົມ ຢ້ຽມຢາມຖາມໄຖ່ນຳກັນ. ໄປທາງນີ້ເຮົາ ທາງນີ້ ທາງນີ້ ມາເບິ່ງນຳກັນພີ່ນ້ອງເອີຍ. ນີ້ເດ້ ມີບ່າວຕ້າແດ່ເນາະ ບ່າວນິວ ບ່າວຈິດ ແລ້ວກະບ່າວແສນເພິ່ນພີ່ນ້ອງເອີຍ. ດຽວຊິໄປເບິ່ງກ່ອນ ເປັນແນວໃດສຸຂະພາບຮ່າງກາຍຕອນນີ້. ໄປຢ້ຽມໄປຢາມເບິ່ງກ່ອນເນາະ. ເອົາ ຈັບຊິກໍໄດ້ ເອົາ ພຸ້ນ ບ່າວຕ້າ ສະບາຍດີ ສະບາຍດີ. ຮະ ເຮັດຊີ້ໄດ້ບໍ່? ເອີ FC ເພິ່ນຕາໄດ້ຫັ້ນເນາະ. ແມ່ນບໍ່? ສະບາຍດີ. ເອົ້າ ບໍ່ໄດ້ດີບໍ່? ບໍ່ໄດ້ດີບໍ່? ທ່ານໝໍເພິ່ນ ເຮົາໄປຖ່າຍທ່ານໝໍເພິ່ນ. ແມ່ນບໍ່? ເອີ ທ່ານໝໍເພິ່ນມາເພິ່ນ ແມ່ນຫວາເນາະ. ເອີ ເອີ ເຮີ້ຍ ໄປຊື້ໄດ້ເຄື່ອງຂອງ ຍັງແລ້ວ ມາ ຄືວ່າມາແຕ່ເຊົ້າ ໄຫນຫາອອກມາ ແມ່ນບໍ່? ແມ່ນ. ອໍ ເອື້ອຍໄລຫາມານີ້. ເອີ ເອື້ອຍໄລກໍມານີ້. ເອົາ ນອນນີ້ຄືນ ເຂົາກໍນອນນີ້ບໍ່? ເອີ ເປັນທີ່ໃດນີ້ນະ? ໃຜ ເຈົ້າບໍ່ໄປຮັບ? ບໍ່ ອັນກໍລະນີເພິ່ນໄປເອົາມາ. ລົດນີ້ໃຫຍ່ເດ້. ເອີ ອັນນີ້ແຫຼະ ແບບຍີ່ຫໍ້ແບບຂຽວໆນີ້ ແຕ່ລົດເພິ່ນນະ ແຕ່ວ່າຄັນດຳ. ໂອ້ ຕຳຢູ່ໃສເກາະ? ສະບາຍດີເດີ. ເອົ້າເນາະ ສະບາຍດີ. ຢູ່ໂຮງງານນ້ຳຕານເດ້. ອໍ ແຮດເພິ່ນໄປສົ່ງນ້ອງຕຸກເນາະ ແມ່ນບໍ່? ແມ່ນ ໄປສົ່ງນ້ອງຕຸກ. ເອີ ດີແຕ່ບໍ່ຕອນໄປສົ່ງມາຢູ່ ຕອນກັບ ເນາະ. ຕອນກັບ ຄືບ່າວຕ້າກໍບໍ່ຮູ້ຫຍັງຫຼາຍດອກ ຊ່ຳທໍ່ນີ້ແຫຼະ ມາເຫັນນຳກັນນີ້ແຫຼະ ເພາະວ່າເພິ່ນເອົາມາເອງເດ້. ມາຮອດພີ້ເອງ. ເອີ ມາຮອດພີ້ເອງວ່າຕຳໄດ້ຈັ່ງໃດນະ. ກໍມີແຕ່ວ່າຜົວນ້ອງແຕເວົ້ານີ້ວ່າ ເອີ ນີ້ແຫຼະ ວ່າລຸ້ນປອຍນີ້ແຫຼະ ແຕ່ວ່າເພິ່ນກໍບໍ່ໃຫ້ອັນນີ້ລົດເພິ່ນດອກ. ເອີ ບໍ່ເນາະ ເພິ່ນຮັບຜິດຊອບນີ້ ເຮົາກໍດີ ແມ່ນ ດີໃຈແລ້ວເດ້. ທາງບ່າວນິວເນາະ ສະບາຍດີ ສະບາຍດີເນາະ. ຄືໃກ້ຊີວິດແລ້ວນະ ບໍ່ຕັ້ງແຕ່ເວົ້າໃກ້ຊີວິດແລ້ວ ກໍເລີຍມາຕຳເອົາຄົນລົດຈັກແລ້ວ ເລີຍມາຕຳເອົາແຕ່ ຈັ່ງໃດ ໄປນຳກັນ. ເອີ ກັບຜົວເພິ່ນຈັ່ງໃດ ເນາະ ຜົວເປັນຄົນຂັບ. ອໍ ກະ ບໍ່ໄດ້ບາດໃດ ບໍ່ໄດ້ເຈັບໃດດອກ ກໍຖະຫຼອກໜ້ອຍໜຶ່ງ ພີ່ນ້ອງເນາະ ແຕ່ວ່າສັກຢາແລ້ວ. ນ້ອງແຕນີ້ໄດ້ກໍກ່ອນເປັນຈັ່ງໃດ? ຮັກແມ່ນບໍ່? ຮັກ. ຈະຢູ່ຫ້ອງໃດບັດ ນີ້? ນີ້ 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 ເຊິ່ງບໍ່? ແມ່ນ ເອົາໄປໂລດ ພວກທ່ານໝໍເພິ່ນບໍ່ມາ. ໄປຊະ ໄປ ໄປເບິ່ງກ່ອນໄດ້. ອັນຢູ່ໃນຫັ້ນ ເອົາໄປນອກໄປນາງຢູ່ຫັ້ນ. ໃຊ່ນີ້ ສະບາຍດີເດີ. ອ້າວ ສະບາຍດີ. ຄືໝານແທ້. ຮະ ໝານບໍ່? ສອງສາມກ້ອງ ແບບບໍ່ວ່າງເລີຍເນາະ. ວ່າງເລີຍ ປະເລີຍບໍ່? ປະເລີຍ ປະຖິ້ມລົງແລ້ວກໍສະບາຍດີ. ເກັບເອົາໄວ້. ເພິ່ນຊິອອກໄປນັ້ນບໍ່ຫັ້ນ? ອັນນັ້ນ ມາ ມາ ໄປເຂົ້າໄປກ່ອນນັກໜ້ອຍ. ມາເນາະ. ໄປ ເດີ ໄປຢ້ຽມໄປຢາມເບິ່ງກ່ອນ ມາເບິ່ງເນາະ ເປັນຈັ່ງໃດພຸ້ນ. ເອົາ ນ້ອງ ສະບາຍດີເດີ. ນອນແລ້ວບໍ່? ນອນບໍ່? ໂອ້ ທ່ານໝໍເພິ່ນມາແລ້ວ. ໂອ້ ໄປແລ້ວຍາມໃດເນາະ? ຍາຍ ສະບາຍດີເດີ. ມັນກະເຊົາແລ້ວແຫຼະ ເຮົາດາມເດັກນ້ອຍ ສິ່ງຂອງຕິດໄວ້ ບໍ່ຄືເຮົາຄົນໃຫຍ່. ເປັນຈັ່ງໃດ ປວດບໍ່? ເພິ່ນຍັງໃສ່ຢາມຶນຢູ່ບໍ່? ໃສ່ເນາະ. ຢາ ເວົ້າບໍ່ໄດ້ ເຈັບແຜ. ບໍ່ຕ້ອງເວົ້າກໍໄດ້ເນາະ ບໍ່ວ່າກໍໄດ້. ເບື້ອງໃດກໍເນາະ? ເບື້ອງຊ້າຍບໍ່? ຢູ່ຂາເລີຍ ຢູ່ນີ້ເລີຍ ຂາເລີຍບໍ່? ອັນນີ້ມັນເປັນຫຍັງໄປນະ? ຕອນນີ້ທາງທ່ານໝໍເພິ່ນຮັກສາຮອດຂັ້ນຕອນໃດແລ້ວເນາະ? ຄູ່ກໍລະນີມາ ຄູ່ກໍລະນີມາ ຄ່າຮັກສາ. ໂອ້ ຍັງບໍ່ໄດ້ເຂົ້າມາເນາະ. ນີ້ໆ ໃຫ້ນ້ອງເພິ່ນນີ້ນະ. ນີ້ດອກເນາະ. ມັນເປັນໂລກ ມັນເປັນໄຂ້ ໄປເປັນໄຂ້. ໃຫ້ອົດກ່ອນນະເນາະ ວ່າອົດ ອົດ ອົດໂລດກ່ອນນະເນາະ. ໄປສົ່ງນ້ອງຕຸກບໍ່? ອັດສາມໄປນີ້ ຕອນໄປສົ່ງນະ ບໍ່ ຕອນໄປສົ່ງຫັ້ນນະ. ອັດສາມ ອັດສາມໄປເລີຍ. ຫຼັງຈາກສົ່ງນ້ອງຕຸກມາແລ້ວ ລົດໄປນີ້. ອໍ ທາງຕົງບໍ່ນ້ອງ ຫຼືວ່າຈັ່ງໃດ? ເຂົາເຈົ້າມາຕົງບໍ່ ຫຼືວ່າຈັ່ງໃດ? ບໍ່ ເຂົາເຈົ້າຈອດຢູ່ພາກທາງມື້ນີ້ນະ. ບັດເຮົາແລ່ນມາຊື້ເລີຍ ມັນກໍບໍ່ໄດ້ໄກ. ອໍ ບັດເຮົາທາງຫົວລົດຈັກຫັ້ນມັນຍຶດແລ້ວ ຍັງທາງຫຼັງຄືເມຍເຮົານັ້ນ ອໍ ມັນພຸ່ງໃສ່ ໂອ້ ມັນຕຳເມຍເຮົານະ. ໂອ້ ເຈົ້າ ເຈົ້າເດ້ ເຈົ້າກໍໄປນຳກັນບໍ່? ອໍ ເປັນຜູ້ຂັບບໍ່ເຈົ້າ? ຕຳທາງກົ້ນເນາະ. ຕຳທາງກົ້ນເຈັບ ແຕ່ເຈັບ ແຕ່ຜູ້ຂັບມັນກໍເຈັບຢູ່ ມັນລົ້ມລົງລົດທັບ ມັນປິ່ນ ຈົນມັນ ກະບະຂອດເດ້ ມັນມາຈົນປິ່ນໄດ້ເດືອນສອງ. ໂອ້ ບາງຄົນຕຳເບິດແຮງເລີຍ ແຮງອີ່ຫຼີເນາະ ແມ່ນບໍ່? ແຮງອີ່ຫຼີເບິ່ງນີ້ ແຮງອີ່ຫຼີ ລົດເຮົາ ເຮົາໄປ ລົດຈັກເຈົ້າຢູ່ໃສ? ລົດຈັກ ບໍ່ ໂອ້ ເຂົານະມາແຕ່ພີ້ ເຂົານະຢູ່ໄປສົ່ງ ບັດມາໂຮງໝໍນີ້ເຂົາເຈົ້າມາສົ່ງເລີຍແມ່ນບໍ່? ມາສົ່ງເລີຍເນາະ. ເອີຍເນາະ ເຈັບຢູ່ບໍ່ນ້ອງ? ເຈັບເນາະຕອນນີ້ ປວດບໍ່? ປວດ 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 ແມ່ນບໍ່? ຍັງ ເພິ່ນວ່າຊິເຂົ້າຜ່າຕັດມື້ນີ້ແຫຼະ ລໍຄິວ ຄິວເດ້ເນາະ. ບໍ່ໄດ້ປົວງອນຜ່າຕັດຫຍັງ ມີແຕ່ເພິ່ນໃສ່ເຜືອກເນາະ ແມ່ນບໍ່? ເພິ່ນເອີ້ນເຜືອກບໍ່ອັນນີ້? ເພິ່ນທາມໄວ້ ທາມໄວ້ຊື່ບໍ່? ທາມໄວ້ຊື່ເນາະ. ໃຫ້ຢຽດໄວ້ຊີ້ນະເນາະ ກະດູກເປື້ອນ ໃຫ້ມັນກົງ ໄປມາກໍຍາກແດ່ເນາະ ບໍ່ໄດ້ລຸກເລີຍບໍ່? ຍ່າງບໍ່ໄດ້ເລີຍ. ມີແນວກິນພີ່ນ້ອງເອີຍ. ເພິ່ນວ່າກະດູກຫັກ ກະດູກຫັກ ກະດູກ ກະດູກ. ດຽວຂ້ອຍໄປເອົາຂະໜົມກ່ອນເດີ ຂະໜົມມາ. ໄປແລ້ວບໍ່? ໂອ້ ໂອເຄ ໂອເຄ ຕາມນັ້ນ ຕາມນັ້ນເນາະ. ທາງເອື້ອຍນາງກໍໄດ້ ອັນນີ້ເອື້ອຍ ແລ້ວວຽກບໍ່? ແລ້ວວຽກແລ້ວພາກັນໄປສົ່ງບາດນີ້ບໍ່? ຖາມທີ່ນັ້ນກໍໄດ້ ເພິ່ນຢູ່ໃກ້ຊິດເນາະ. ຢູ່ໃກ້ຊິດກໍຈັກຊິຖາມວ່າແນວໃດລະເນາະ ທາງຂ້ອຍ ບໍ່ໄດ້ຢູ່ໃນເຫດການເນາະ. ແມ່ນ ເພາະວ່າຂ້ອຍກໍບໍ່ໄດ້ຢູ່ໃນເຫດການຫັ້ນນະ ແບບວ່າຂ້ອຍກໍຢູ່ເຮືອນ ແບບວ່າມ້ຽນຫັ້ນມ້ຽນນີ້ແຫຼະເນາະ ເພາະວ່າເຮົາກໍເຮັດງານເດ້ຊະ. ວຽກມັນແລ້ວເດ້ຕິ? ແມ່ນ ວຽກມັນແລ້ວ ເກັບບາດ. ອັນວຽກມັນແລ້ວແຫຼະ ບາດນີ້ຂ້ອຍກໍໄປ ເພິ່ນຫັ້ນ ຂ້ອຍບອກໃຫ້ເພິ່ນລົງວັດ ເພາະວ່າຍົກກອງບຸນລົງວັດເດ້ຊະ. ຍົກລົງວັດ ແລ້ວບາດນີ້ແຫຼະ ບອກວ່າ ລູກເອີຍ ວ່າອັນ ໄປຈັບອັນນັ້ນແດ່ເດີ ວ່າໄປຈັບກອງບຸນນຳແມ່ເຈົ້າເດີ ວ່າ ຄັນຊຸມເຈົ້າເປັນລູກມັນຈັ່ງໃດ. ໂອ້ ກໍເລີຍບອກວ່າຊີ້ ແລ້ວລູກກໍໄປ ຂ້ອຍໄປຢ້ຽມພີ່ນ້ອງອີກຫັ້ນນະ ແບບພີ່ນ້ອງເພິ່ນກໍບໍ່ສຳບາຍ ໄປ ຂ້ອຍກໍໄປຢ້ຽມ ໄປຢ້ຽມກໍຢູ່ມັນ 3 ໂມງແລ້ວເນາະ 3 ໂມງ ບາດນີ້ຂ້ອຍມາແຕ່ພຸ້ນນະ 5 ໂມງ 5 ໂມງເຄິ່ງນີ້ແຫຼະ ມາບັດຖາມນຳລູກສາວຫຼ້າວ່າ ຫຼ້າ ອັນເອື້ອຍແຕ່ໄປໃສ? ເຮົາເຫັນຫັ້ນຂີ່ລົດຈັກໄປກັບຜົວລາວ ແລ້ວກະມີນ້ອງກະຕຸກນຳວ່າ ບໍ່ແມ່ນໄປສົ່ງອັນຕຸກບໍ່ວ່າ ຫຼ້າລະບອກໄປຊີ້. ເຮົາກໍເອົາລົດໃຜໄປ ເຂົາກໍເລີຍຖາມ ບໍ່ຈັກແມ່ເອີຍ ບໍ່ແມ່ນເຂົາຢືມເອົາບໍ່ວ່າ ຈັກວ່າລົດປະມານວ່າຫັ້ນນະ ລູກເວົ້າ ລູກຂ້ອຍເວົ້າຈົບໜ້ອຍໜຶ່ງ ພໍດີຂ້ອຍເຂົ້າໄປໃນເຮືອນ ພໍດີ 6 ໂມງກວ່າໆນີ້ແຫຼະ ຈັກນາທີຂ້ອຍກໍບໍ່ໄດ້ເບິ່ງ ລຸງ ອັນພໍ່ເຖົ້າເພິ່ນບັດແລ່ນຂີ່ລົດຈັກມານຳ ນາງເອີຍວ່າ ລົດຕຳນ້ອງກະແຕຂາຫັກ ແລ້ວຂ້ອຍກໍລອຍລົງເລີຍ ຂ້ອຍໄປກໍບໍ່ໄດ້ ໄປຕຳຢູ່ໃສ ເຂົາເວົ້າວ່າຢູ່ໃສດຽວນີ້ຫະ ເຂົາເອົາໄປຫາໝໍແລ້ວ ວ່າຜູ້ຕຳເອົາໄປແລ້ວ ຮອດໂຮງໝໍແລ້ວຍັງ ຂ້ອຍຫັ້ນໄປບໍ່ໄດ້ແຫຼະລຸງເອີຍ ກາງຄ່ຳກາງຄືນ ວ່າຂ້ອຍກໍຂັບລົດໄປບໍ່ໄດ້ ເພາະວ່າລົດຈັກເຮົາກໍຕາມັນກໍບໍ່ເຫັນຮຸ່ງ ເຂົາວ່າ ຂ້ອຍກໍຫາກໍມາເຊົ້ານີ້ແຫຼະ. ເຈົ້າຂອງເດ້ ຄູ່ກໍລະນີ ຄູ່ກໍລະນີນະເນາະ. ແມ່ນໆ ຄືວ່າຫັ້ນແຫຼະເນາະ ຄູ່ກໍລະນີເພິ່ນ ຄືວ່າໝໍເພິ່ນກໍບອກວ່າໃຫ້ເພິ່ນມາແລ້ວຈັ່ງຊິໃຫ້ແລ່ນເລື່ອງໃຊ້ຈ່າຍ ແລ້ວເພິ່ນກໍເສຍຄ່າໄປຜ່າຕັດ. ເລື່ອງແບບນີ້ຕ້ອງໃຫ້ຄູ່ກໍລະນີເນາະ. ເພິ່ນສະຫຼຸບໃຫ້ແລ້ວບໍ່ວ່າເລື່ອງຄ່າໃຊ້ຈ່າຍນັ້ນນີ້ ເພິ່ນຊິຮັບຜິດຊອບໃຫ້ເພິ່ນເລີຍຢູ່ບໍ່? ເພິ່ນວ່າເພິ່ນຊິຮັບຜິດຊອບຢູ່ ວ່າໃຊ້ຈ່າຍນັ້ນນີ້ຫັ້ນແຫຼະ ແຕ່ຂ້ອຍກໍຍັງບໍ່ໄດ້ຕໍ່ປາກກັບເພິ່ນ ຂ້ອຍກໍຍັງບໍ່ຮູ້ຄືກັນ ຍັງບໍ່ຮູ້ລາຍ ໜ້າທີ່ມັນກໍເປັນແນວນັ້ນແຫຼະເນາະ ເຮັດແນວໃດຊະ ນັ້ນແຫຼະ. ຍັງບໍ່ຮູ້ລາຍລະອຽດ ເພາະວ່າຂ້ອຍກໍຖ້າເພິ່ນມານີ້ແຫຼະ ເພິ່ນກໍໂທມາຫາບ່າວຕ້າ ເພິ່ນກໍບອກວ່າ ຊິມາຄຸຍໃຜແດ່ ຊິເປັນຄົນອັນນັ້ນ ບ່າວຕ້າກໍເລີຍບອກ ບໍ່ມີທາງອັນເອື້ອຍນາງ ແລ້ວກໍມີທາງປ້າເພິ່ນ ເພາະວ່າຂ້ອຍກໍຫາກໍມາ ແລ້ວຂ້ອຍກໍໂທຫາຜູ້ໃຫຍ່ບ້ານ ເພາະວ່າເຮົາກໍ ມັນກໍບໍ່ສຸດຂາດເນາະ. ແມ່ນໆໆ ກໍຄືວ່າມັນກໍເປັນຄົນນັບຖືຊື່ນະ ບ່າວຈິດ ຄັນວ່າເຮົານີ້ເປັນປ້າແທ້ໆ ຊະ ເຮົາກໍຕັດສິນງ່າຍນະ. ມັນກໍຕ້ອງຄຸຍກັນກັບປ້າເພິ່ນກັບແມ່ເຖົ້າເພິ່ນ. ແມ່ນໆໆ ເຮີ້ຍເນາະ ເປັນໄດ້ບໍ່ຢູ່ ບໍ່ຢາກໃຫ້ເກີດເນາະ ແຕ່ມັນເກີດຂຶ້ນເດ້ຊະ. ໂອ້ ຂ້ອຍຫັ້ນ ເຈົ້າຮູ້ບໍ່ ຄືນນີ້ຂ້ອຍຄິດວ່າຕອນໄປແລ້ວ ເປັນຫ່ວງຜູ້ແມ່ໝານ ແຕ່ຄົນແມ່ບໍ່ໝານຍັງຂາຫັກຫັ້ນນະ. ແລ້ວຜູ້ແມ່ໝານມັນຊິຊ່ຳໃດເຈົ້າວ່າ ພໍແຮງເນາະ ຍັງ ຂ້ອຍກໍອົນນຳຜູ້ນັ້ນແຫຼະ ແລ້ວບາດນີ້ນະ ໂທມາບາດນີ້ແລ້ວວ່າ ຂາມາວ່າ ແມ່ນ ຄັນວ່າຂາໄປຫັ້ນ ພໍແຮງເນາະ ແມ່ນຫຍັງໄດ້ ຂ້ອຍກໍໄດ້ ແມ່ນເວົ້າເລີຍເນາະ. ເພາະວ່ານ້ອງຕຸກເພິ່ນປະທ້ອງເພິ່ນ 7 ເດືອນເນາະ ເພິ່ນປະນັ່ງກາງບາດນີ້ ແບບນັ່ງທາງຫຼັງ ທາງໜ້າປະກະຊອບເຂົ້າອີກ. ໂອ້ຍ ເນາະ. ຂ້ອຍຈົນ ຂ້ອຍຫັ້ນເມື່ອຍລົງມາ ຍັງວ່າຂ້ອຍຍ່າງບໍ່ໄດ້ເລີຍ ຂ້ອຍໄດ້ຍິນຂ່າວ. ເພາະວ່າກໍແມ່ນຢູ່ ອັນນີ້ກໍຄິດຢູ່ ແຕ່ຫ່ວງຜູ້ມີທ້ອງ ຫຼາຍກວ່າ ບໍ່ຮູ້ວ່າມັນຊິເປັນແນວໃດ. ຖ້າຫາກວ່າເປັນແບບນີ້ເນາະ. ນັ້ນແຫຼະ ບັດນີ້ເພິ່ນວ່າຂາຫັກ ລົງຂ້ອຍກໍຄືແຮງເດ້ຄົນທ້ອງເນາະ ຄັນວ່າມັນຢູ່ໃນກໍລະນີຕອນນັ້ນ. ແລ້ວຂ້ອຍກໍໂທ ບັດນີ້ໂທຫາລູກອີກ ໃຫ້ຄົນທາງເຮືອນຊາວເທືອງໂທ ແລ້ວຖາມວ່າ ຂ້າໄປຫຼືຂ້າມາ ຂ້າຜູ້ວັນເພັດຂ້າ ແລ້ວເພິ່ນເວົ້າວ່າຂ້າມາ ຂ້ອຍກໍໂລ່ງໃຈແດ່ໜ້ອຍໜຶ່ງ ເພາະວ່າຂ້າມາມັນວິດແລ້ວນ້ອງປະຕູ. ກໍຖ້າແຕ່ວ່າຄືກໍລະນີເຄຍນີ້ແຫຼະນີ້. ເຮົາກໍເບິ່ງພີ່ນ້ອງເອີຍເນາະ ເບິ່ງໄປ. ກໍຍັງໃຄວ່າເພິ່ນບໍ່ໄດ້ເປັນຫຍັງເນາະ. ແມ່ນ ເພິ່ນມີ ກໍວ່າຍັງດີ ກໍຍັງດີຢູ່ໄດ໋. ກໍອັນນັ້ນແຫຼະ ເພາະວ່າລົດເພິ່ນເອົາມາເອງ ເພິ່ນແກ່ມາເລີຍ. ຖ້າແບບນີ້ກໍມັນກໍຄືທັງແບບຫຼາຍໆຄົນກໍຊິບໍ່ໂຈມຕີ. ແມ່ນ ບໍ່ໂຈມຕີ. ແມ່ນ ຄັນຖືກຜູ້ມັນບໍ່ດີເນາະ ເຮົາເວົ້າໄປຕົງໆ. ແມ່ນ ເຂົາດ່າອີກເນາະ ເຂົ້າໄປເລີຍ ກໍແລ້ວ. ອັນນີ້ເຮົາ ແມ່ນ ແມ່ນ ເພິ່ນກໍຍັງເປັນຍັງແລ່ນນຳເຮົາ ເຮົາກໍ ແມ່ນ ດີມົກດີໃຈ. ອັນນີ້ເຮົາກໍບໍ່ໄດ້ໂທດເພິ່ນເດ້ບາດນີ້ ເຮົາບໍ່ໄດ້ໂທດບາດນີ້. ມັນອຸບັດຕິເຫດ. ແມ່ນ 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 ຢາກໃຫ້ເປັນຫຼືບໍ່ລະ ເພິ່ນກໍບໍ່ຢາກຊົນເຮົາຢູ່ແລ້ວ. ແມ່ນ ແມ່ນ ເນາະ ແມ່ນ ໃຜຢາກໃຫ້ເປັນແບບນີ້. ຖ້າຫາກວ່າຊົນແລ້ວນີ້ ໂອ້ ອັນນີ້ຄົນດ່າເລີຍ ໂຕນີ້ບໍ່ໄດ້. ແມ່ນ ແມ່ນ. ນີ້ກໍເປັນຫຍັງ ພາເຮົາມາໂຮງໝໍແລ້ວມາຄຸຍກັນບາດນີ້ເນາະ. ແມ່ນ ຈັ່ງໃດກໍຄ່ອຍຄຸຍກັນ ເລື່ອງມັນເກີດແຫຼະເນາະ. ເຮົາມີແຕ່ວ່າໃຫ້ນ້ອງເພິ່ນແຂງແຮງໄວໆ ເຊົາໄວໆເນາະ. ເລື່ອງຫາອີ່ຫຍັງນີ້ກໍຍັງບໍ່ທັນໄດ້ສະຫຼຸບເນາະ ເຮົາກໍຊິເຮັດຈັ່ງໃດ. ແມ່ນ ກໍຄືວ່າ ຄັນຄືໃຈເອື້ອຍນະ ຢາກໃຫ້ຜ່າຢ່າງດຽວ. ໂອ້ ເພາະວ່າຄັນເວົ້າໄດ້ ມີແຕ່ຜ່າ ບໍ່ຫາອີກ ໝໍພຸ້ນໝໍພີ້. ກະດູກຫັກເລີຍ ມັນກະ ຂ້ອຍກໍບໍ່ໄດ້ເຫັນຄັກແທ້ ໄປຖາມເພິ່ນວ່າ ເພິ່ນເອົາໄປກວດເລີຍ ເພິ່ນວ່າມັນຫັກຄັກ. ອໍ ມັນຫັກແລ້ວມັນທັບກັນຈັ່ງຊີ້. ຫັກ ໂອ້ ຫັກປ່ອຍຊັ້ນເລີຍບໍ່? ມັນຫັກກັນ ມັນຕ້ອງໄດ້ໃສ່ ມື້ນີ້ເພິ່ນຜ່າ ເພິ່ນຕ້ອງເອົາເຫຼັກດາມໄວ້. ແມ່ນ ອໍ ໃສ່ເຫຼັກດາມໄວ້ ແລ້ວບັດນີ້ຖ້າມັນເຊົາຕ້ອງໄດ້ມາຜ່າອອກ. ຕ້ອງໄດ້ຜ່າອອກອີກບາດ. ແມ່ນ ແຕ່ມັນມີໂອກາດຫາຍເນາະ. ແມ່ນ ມັນມີໂອກາດຫາຍ. ແມ່ນ ສາມມັນກະດູກມັນຈອດກັນເນາະ. ແມ່ນ ຄົນໃນບ້ານກໍມີຢູ່ ອັນແຂນຫັກ ເພິ່ນກໍຍັງໄປໃສ່ແບບນີ້ ເພິ່ນກໍຍ່າງໄດ້ລະເດ້. ອັນນີ້ກໍເຮົາກໍໃສ່ນັ້ນ ແລ້ວກໍຜ່າອີກ ແລ້ວກໍຖືວ່າມັນດີ ເຮົາກໍຜ່າອອກ. ຫົດຫູ່ໃຈນຳນ້ອງເພິ່ນຢູ່ເດ້ແບບນີ້ເນາະ. ມາເຮັດບຸນນຳແມ່ ເພື່ອເກີດເລື່ອງໄປນີ້ຂຶ້ນເນາະ. ເຮັດບຸນບັດຊ່ຳວ່າ ແຕ່ວ່າແລ້ວເບິດແລ້ວບໍ່? ເຮັດບຸນເນາະ ເຮັດແລ້ວບໍ່ໄດ້ ໜຶ່ງກໍສົ່ງນ້ອງບາດນີ້. ແລ້ວກໍໄປສົ່ງ ຕອນແລກນະ ຊິພາກັນກັບມື້ໃດ ຖ້າວ່າແລ້ວບຸນແລ້ວຊິໄດ້ ຫຼືວ່າ ຕອນນີ້ເພິ່ນວ່າຊິເມືອມື້ອື່ນ ແຕ່ມື້ນີ້ບອກຈັ່ງໃດກໍບໍ່ຟັງນະ ມື້ນີ້ຮູ້ວ່າເພິ່ນເປັນຫຍັງ ເພິ່ນຍັງມີແຕ່ຢາກເມືອ. ອໍ ເລີຍຈຳເປັນຕ້ອງໄດ້ມາສົ່ງເພິ່ນກ່ອນ. ນ້ອງຕຸກຫັ້ນບໍ່? ໂດຍ. ອໍ ແລ້ວນ້ອງຕຸກມາໄດ້ຊະ? ນ້ອງຕຸກເອງບໍ່ຢາກເມືອ. ແມ່ນ. ກະລຽກວ່າຊຸມເຈົ້າຢາກມາສົ່ງເພິ່ນ ຄືວ່າແມ່ບອກແລ້ວວ່າໃຫ້ຢູ່ກ່ອນວ່າ ແມ່ນ ເພິ່ນກະຮັບປາກວ່າຢູ່ວ່າ ນ້ອງຕຸກເພິ່ນເວົ້າກັບແມ່ແລ້ວ. ຢູ່ຊະ ກະຕຸກ ມື້ອື່ນຈັ່ງເມືອ ຊ່ອຍວຽກກັນກ່ອນ ມ້ຽນເຮືອນມ້ຽນຊານ ເພິ່ນວ່າບໍ່ ມາຢາກຢູ່ ກໍເລີຍຈຳເປັນຕ້ອງໄດ້ມາສົ່ງເພິ່ນ. ໂອ້ ນ້ອງຕຸກເພິ່ນຢາກເມືອເນາະ. ແບບວ່າຫ້າມບໍ່ໄດ້ ແມ່ກໍຍັງບໍ່ຮູ້ຄັກ ຄິດວ່ານ້ອງແປຫັ້ນຢາກມາສົ່ງເພິ່ນ ແບບວ່າກໍຄືເຮົາຮູ້ເອງຫັ້ນແຫຼະວ່າມັນເປັນແນວໃດ ເພາະວ່າແມ່ກໍເຄີຍບອກນ້ອງຕຸກແລ້ວແຕ່ເວັນແຕ່ແລ້ວວຽກ ແມ່ກໍວ່າມື້ອື່ນເຈົ້າຈັ່ງເມືອ ຄັນວ່າບໍ່ໄດ້ຂີ່ລົດສາຍທາງກໍຄິດວ່າແມ່ເອງແຫຼະຊິເມືອສົ່ງ. ບັດມາບັດວ່າເມືອແລ້ວ ແລ້ວເພິ່ນເອງຢາກເມືອເນາະ ແບບຢູ່ບໍ່ໄດ້. ມັນຈ່ອງຢູ່ ຄືເວົ້າແນ່ແຫຼະ ມີແນວຈ່ອງຈິດໃຈຢາກເມືອ. ແມ່ນ ແບບ ກໍຍັງດີທີ່ວ່ານ້ອງຕຸກກັບເພິ່ນກໍເອົາມາສົ່ງໃຫ້ເພິ່ນຮອດກ່ອນເນາະ. ຄືວ່າແບບທັງສາມເລີຍ ໂອ້ ມັນສີ່ແລ້ວ ສີ່ແລ້ວເນາະ. ທ້ອງແລ້ວ. ສີ່ພຸ້ນແຫຼະ ເພາະວ່າທ້ອງກໍ 7 ເດືອນມັນກໍເນາະ ຄົນມັນກໍໃຫຍ່ແລ້ວ ເບິດສີ່ພຸ້ນແຫຼະ. ແຕ່ແມ່ມານນະມັນຊິຊ່ຳໃດເຈົ້າວ່າ ແຕ່ລົ້ມໜ້ອຍໜຶ່ງມັນກໍຍັງໄປທາງໃໝ່ແລ້ວ. ກໍຂອງທາງນ້ອງແຕເພິ່ນເນາະ ທາງນ້ອງຕຸກວິດໄປ. ເຄາະນ້ອງຕຸກວິດໄປ ກໍຖືວ່ານ້ອງຕຸກກໍເພິ່ນບໍ່ມີເຄາະ ກໍເຄາະຜູ້ນີ້. ແມ່ນລະຫວາ? ເອີ ໃຫ້ວິດແລ້ວບັດນີ້ເນາະ. ແມ່ນ ເພາະວ່າລົດຈັກກໍຄັນວ່າຊິເຄາະນຳລົດຈັກເຂົາກໍບໍ່ແມ່ນວ່າຄືບໍ່ໄດ້ເປັນແຮງກໍໄດ້ ໄດ້ຍິນເຂົາເວົ້າ. ລົດຈັກໃຜເກາະ? ແຕ່ຢືມຄົນໃນບ້ານນັ້ນແຫຼະ. ມົນບໍ່ນ້ອງລົດຈັກໄປ? ກໍບໍ່ໄດ້ມົນ ເພາະວ່າຜູ້ໃຫຍ່ບ້ານເພິ່ນໂທເຄຍກັນສາມມື້ຄືນນີ້ ແຕ່ຂ້ອຍກໍຍັງບໍ່ເຫັນວ່າມັນມົນບໍ່. ບໍ່ນະ ລາວເວົ້າວ່າຜູ້ໃຫຍ່ບ້ານເກັ່ງແຮດເວົ້າວ່າ ມັນອັນໂກກມັນແຕກໜ້ອຍໜຶ່ງບໍ ກັບຫຍັງ. ປົກກະຕິຂ້ອຍມາຄິດວ່າຂາຫັກນີ້ ລົດຫັ້ນມັນຕ້ອງບໍ່ຢູ່ຢູ່ແລ້ວ. ແຕ່ອັນນີ້ກໍບໍ່ຮູ້ວ່າລົງແບບໃດເນາະ ແມ່ນບໍ່? ຕອນລົງນີ້ແບບໃດກໍ ລົດບໍ່ມາຕຳເລີຍ ຫຼືວ່າ ຕຳທ້າຍ ຕຳທ້າຍ ລົດທາງໜ້າຊີວິດຕຳເລີຍ ເມຍຕົກລົງແລ້ວເຮົາໄປນຳລົດມັນໝຸນ ເຮົາຕົກ ເຮົາກໍເຄືອມາໃສ່ເມຍ. ນ້ອງຄິດວ່າແມ່ນຫຍັງທີ່ເຮັດໃຫ້ຂາອັນນີ້? ກັນຊົນທາງໜ້າລົດລາວ. ກັນຊົນບໍ່? ແມ່ນ. ໂອ້ ກັນຊົນບໍ່? ຢ່າງມັນມາແດກກັບຂານີ້ເນາະ. ອໍ ມັນຕື່ນກະແທກຂາ ກະແທກລົດຈັກກັບລົດເລີຍ. ເພາະວ່ານ້ອງກະແຕຕົກແຕ່ລົດ ຕົກແລ້ວ. ໂອ້ ໄປນຳລົດ ຈັ່ງຫັກເນາະ ກັນຊົນ. ແລ້ວນີ້ເພິ່ນວ່າໄປນຳລົດ ລະບິດໄປ ຜູ້ນັ້ນກໍຕົກອອກແຕ່ລົດນັ້ນແຫຼະ. ຜູ້ຊ້ອນທ້າຍມັນບໍ່ມີຄົນຈັບຢູ່ແລ້ວເນາະ ວ່າຊິຕ້ອງກະເດັນອອກຢູ່ແລ້ວ. ມາທາງດຽວກັນບໍ່ລົດ? ກໍ ເຈົ້າມາ ເພິ່ນຈອດກາງມື້ນີ້ນະ ເພິ່ນກໍບໍ່ທັນໄປ ບັດນີ້ເຮົາກໍມາຊື່ເລີຍ. ມັນທັງຫົວວິດແລ້ວ ຄືເຮົາວ່າແຫຼະ ທາງທ້າຍຍັງ ເພິ່ນພຸ້ງມາເລີຍ ກໍໄດ້ຕຳ ທາງທ້າຍມັນກໍຖືກ. ໂອ້ ແບບວ່າລັກສະນະເພິ່ນຈະລ້ຽວໄປແບບຊີ້ເນາະ ແລ້ວພໍດີມັນຕຳກັບທ້າຍ ເລີຍ ມັນກໍບາດແກ່ແງດຄືນ. ໂດຍ ເນາະ ແພດໝໍເພິ່ນຊິມາກວດແລ້ວບໍ່ບາດນີ້? ໄປຊະ ມີແຕ່ວ່າມາຢ້ຽມເບິ່ງ ມີແຕ່ຊິໃຫ້ທາງນ້ອງພໍໄດ້ຊື້ນ້ຳຊື້ໃນເດີນ້ອງເດີ. ອັນນ່າ ໂດຍ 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 ຊື້ນ້ຳຊື້ໃນ ເຝົ້າກັນນີ້ແຫຼະ. ດຽວຄັນວ່າຍັງບໍ່ທັນໄດ້ອອກ ຫຼືວ່າຟັງເບິ່ງເນາະ ເພິ່ນຍັງບໍ່ໄດ້ວ່າໃຫ້ອອກມື້ໃດເນາະ. ຍັງບໍ່ຮູ້ງ່າຍໆດອກ ອັນນີ້ວ່າເຈັບ ມັນກໍຍັງບໍ່ງ່າຍດອກ. ໄປຊະ ດຽວແພດໝໍເພິ່ນມາໄດ້ເດີນ້ອງເດີ ໃຫ້ເພິ່ນອອກມາ. ມາ ມາ ໂອເຄ ໂດຍ ຢູ່ດີມີແຮງເດີ. ໂດຍ ໂດຍ ໂອເຄ ເຊົາໄວເດີນ້ອງເດີ. ໂອເຄ ຊິມາຢ້ຽມໃໝ່. ໄປຊະພີ່ນ້ອງເອີຍເນາະ ໃຫ້ເພິ່ນນັ້ນກ່ອນ ແພດໝໍເພິ່ນມາກວດພີ່ນ້ອງເອີຍເນາະ. ໂອ້ຍ ໂອ້ ໃຈນຳພີ່ນ້ອງເອີຍ ຮອດຍາມມັນເປັນແຫຼະ ມັນເປັນພີ່ນ້ອງເອີຍເນາະ. ດີບໍ່ໄດ້ ເຮັດໄດ້ຊັ້ນ ອຸບັດຕິເຫດເກີດຂຶ້ນໄດ້ເນາະ ຕະຫຼອດເວລາເນາະ. ແມ່ນໆ ວ່າລະວັງຢູ່ເນາະ ແຕ່ວ່າມັນກະ ເກີດ ມັນກະເກີດພີ່ນ້ອງເນາະ ບາດມັນຊິເປັນຫັ້ນນະ. ທີ່ເຮົາລະວັງ ບາງທີເຮົາບໍ່ຕາມໝູ່ ໝູ່ກໍຕາມເຮົາບາດ. ແມ່ນໆ ວ່າເຮົານີ້ຊ້າຢູ່ ລາງເທື່ອລາງທີກະໝູ່ມາຕຳ ລາງເທື່ອລາງທີເຮົາໄປຕຳໝູ່ ແບບນີ້ຫັ້ນນະພີ່ນ້ອງ. ມັນກະຄືວ່າແຫຼະ ມັນບໍ່ແນ່ນອນເນາະ ເລື່ອງອຸບັດຕິເຫດນີ້ ມີແຕ່ວ່າເລື່ອງລາວມັນເກີດຂຶ້ນນີ້ກະຖືວ່າ ໂອ້ຍ ເອົາ ຖືວ່າເປັນເຄາະຂອງທາງນ້ອງເພິ່ນຊະ ແລ້ວກະທາງຄູ່ກໍລະນີເພິ່ນເນາະ ເພິ່ນກະ ເພິ່ນກະຮັບຜິດຊອບກະ ໂອ້ ຄືເວົ້າແດ່ ເພິ່ນກະບໍ່ຢາກໃຫ້ເປັນພີ່ນ້ອງເນາະ ຄູ່ກໍລະນີເພິ່ນກະໄດ້. ເອົ້າ ຈັ່ງໃດກໍຕາມແຕ່ ດຽວທາງບໍ່ຈິດເອງຊິໄປວຽກໄປງານກ່ອນເນາະ FC ມີຫຍັງກະຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ. ໄປໆໆ ພີ່ນ້ອງເອີຍ ສະບາຍດີ ສະບາຍດີພີ່ນ້ອງ.